ຊິເຊື່ອໃຈອາເມລິກາໄດ້ບໍ່? ເຖິງແມ່ນບໍ່ເຊື່ອໃຈອາເມລິກາກໍຕາມ, ແຕ່ຖ້າຫວຽດນາມໄດ້ປະໂຫຍດຈາກອາເມລິກາ, ຈະປັບໂຕໃຫ້ເປັນແບບຍີ່ປຸ່ນໄດ້ບໍ່? ຖ້າຫວຽດນາມກໍຍັງເຮັດບໍ່ໄດ້, ເພາະລັດທິຍັງເປັນຜະເດັດການຢູ່. ຍີ່ປຸ່ນເຂົາເປັນປະຊາທິປະໄຕ, ເຂົາເຮັດໄດ້, ເຂົາເສຍສະຫຼະໄດ້, ເຂົາອ່ອນຜ່ອນຜ່ອນປົນໄດ້. ແຕ່ອ້າຍຫວຽດນາມນີ້ຍັງຖືວ່າໂຕເອງຊະນະອາເມລິກາຢູ່. ດັ່ງນັ້ນຈຶ່ງບໍ່ຍອມ, ຈຶ່ງພະຍາຍາມຖ່ວງດຶງຖ່ວງເວລາໄວ້. ມັນໄປຮ່ວມເຊັນສັນຍາກັບຈີນ 45 ໂຄງການ, ຊິເຮັດທາງລົດໄຟ, ຊິລົງທຶນຄ້າຂາຍ. ແປວ່າມັນຈະຄອບງຳຫວຽດນາມໄວ້. ສາຍແຂງ, ສາຍຫວຽດນາມ, ສາຍແຂງ, ສາຍຄອມມິວນິດຕົງໆນັ້ນຈະໄປທາງນັ້ນ, ແຕ່ສາຍປະຕິຮູບນັ້ນຈະມາທາງອາເມລິກາ. ດັ່ງນັ້ນຫວຽດນາມນີ້ຈະກໍ່ເກີດມີບັນຫາຄືກັນໃນອະນາຄົດ. ຖາມວ່າໄປຮ່ວມມືກັບຈີນຈະໄດ້ປະໂຫຍດບໍ່? ຂ້າພະເຈົ້າວ່າໄດ້ແຕ່ເບື້ອງຕົ້ນ. ຕໍ່ໄປແລ້ວມີແຕ່ສິນຄ້າຈີນຊິມາຖ້ວມຫວຽດນາມ. ຫວຽດນາມຈະກາຍເປັນຂາດດຸນການຄ້າ, ຫວຽດນາມຈະຫຼຸບທຶນ ພີ່ນ້ອງ. ອາເມລິກາຈະລົງໂທດຕັດຂຶ້ນພາສີຫວຽດນາມ, ລົງໂທດຫວຽດນາມ, ແຊງຊັນຕ່າງໆ ມັນຈະເກີດຂຶ້ນມາຕາມທີຫຼັງ ພີ່ນ້ອງ. ຖ້າຫວຽດນາມບ້ຽວໄປ, ການເຊັນສັນຍາກັບອາເມລິກາກໍມີຂໍ້ຜູກມັດຄືກັນ. ນີ້ລະເລື່ອງຂອງມັນ. ເຮົາຈະເຫັນໃນບໍ່ນານ, ອີກບໍ່ນານເຮົາຈະໄດ້ເຫັນການປະເຊີນໜ້າດ້ານການທະຫານ, ດ້ານການເມືອງ. ນີ້ ດັ່ງນັ້ນລັດທິຄອມມິວນິດນີ້ເປັນລັດທິອຸບາດແຜ່ຂະຫຍາຍໄປທົ່ວໂລກ. ຄົນຈະຄ້ອຍຕາມ ເພາະການໂຄສະນາຊວນເຊື່ອຂອງເຂົາ. ເຂົາຈະໂຄສະນາຊວນເຊື່ອວ່າເຂົາສ້າງປະເທດນີ້ຈະເລີນກວ່າເບິດໃນໂລກນີ້. ອັນໃດກໍມີເບິດ, ຕຶກກໍສູງ, ລົດໄຟກໍເກັ່ງກໍໄວ, ທຸກສິ່ງທຸກຢ່າງເຂົາໂຄສະນາທຸກມື້ທຸກວັນ. ຂ້າພະເຈົ້າບໍ່ເຫັນເຢຍລະມັນໂຄສະນາເລື່ອງລົດໄຟຄວາມໄວສູງ, ຂ້າພະເຈົ້າບໍ່ເຫັນຝຣັ່ງເສດໂຄສະນາ, ຂ້າພະເຈົ້າບໍ່ເຫັນຍີ່ປຸ່ນໂຄສະນາເລື່ອງລົດໄຟສູງ, ເຫັນຕັ້ງແຕ່ຄົນຈີນໂຄສະນາວ່າຕົວເອງມີລົດໄຟຄວາມໄວສູງ. ຄົນຍີ່ປຸ່ນເຂົາຜະລິດໄດ້ທຸກສິ່ງທຸກຢ່າງ, ເຂົາກໍບໍ່ເຄີຍໂຄສະນາ. ຄົນໄປຊື້ນຳເຂົາໂລດ, ຄົນໄປຄ້າຂາຍກັບເຂົາໂລດ. ແຕ່ຈີນນີ້ຈະແຊກແຊງໄປຍົວະເຍົ້າຜູ້ນັ້ນ, ຍົວະເຍົ້າຜູ້ນີ້. ດຽວນີ້ມາຍົວະເຍົ້າຂະເໝນ, ຍົວະເຍົ້າຂະເໝນໃຫ້ຂະເໝນຕາຍເດ້, ຍົວະເຍົ້າໃຫ້ຂະເໝນຕິດໜີ້. ຂະເໝນກະເປີຂຶ້ນມາສ້າງຄອງຜູ້ນັ້ນຂຶ້ນມາບໍ່ມີເງິນ, ຕ້ອງອວຍໜ້າຫາຈີນ, ຊ່ອຍຂ້ອຍແດ່, ຂ້ອຍໄດ້ເສຍໜ້າແລ້ວ, ຂ້ອຍໄດ້ເວົ້າໄປແລ້ວ, ຂ້ອຍສ້າງຄອງຜູ້ນັ້ນບໍ່ສຳເລັດ. ສະບາຍດີວົງສະຫວັນ, ຂ້ອຍສ້າງບໍ່ສຳເລັດ, ຂໍໃຫ້ທ່ານສີນີ້ເອົາເງິນມາໂປະໃຫ້ແດ່. ໃນຕອນນີ້ສີກໍມີບັນຫາເລື່ອງເງິນ, ມີບັນຫາເລື່ອງແຮງງານ. ໃນປະເທດຈີນ ໂຮງງານປິດລົງໄປ, ປິດຕົວໄປ ເພາະວ່າຈີນຍ້າຍໂຮງງານໄປຢູ່ບ່ອນອື່ນ, ນາຍທຶນຍ້າຍໂຮງງານໄປບ່ອນອື່ນ, ທຶນຈີນຍ້າຍໄປລົງບ່ອນອື່ນ. ປະເທດຈີນກໍມີບັນຫາເລື່ອງແຮງງານ, ເລື່ອງເສດຖະກິດພາຍໃນປະເທດ, ເລື່ອງການເງິນ, ເລື່ອງຄວາມໝັ້ນຄົງດ້ານການເງິນ. ປະເທດຈີນເລີ່ມມີບັນຫາ ພີ່ນ້ອງ. ນັ້ນລະ ໃນເມື່ອເກີດແບບນີ້ ພີ່ນ້ອງ, ມັນເກີດແບບນີ້ຂຶ້ນ, ຈີນກໍພະຍາຍາມຈະແຊກແຊງໄປປະເທດມາເລເຊຍ. ມາເລເຊຍບໍ່ຢາກເຄີຍຖືກກັບອາເມລິກາປານໃດ ເພາະມັນເປັນມຸສລິມ, ບໍ່ຢາກຖືກກັບອາເມລິກາປານໃດ. ມັນກໍໄປຍຸຍົງອິນໂດເນເຊຍ, ມາເລເຊຍ. ນີ້ ຈີນແຊກແຊງເຂົ້າໄປຫາຈີນ, ຫາຈີນຢູ່ຫັ້ນແຫຼະ, ຫາຄົນຈີນທີ່ເກີດໃນມາເລເຊຍນັ້ນແຫຼະ, ເກີດໃນອິນໂດເນເຊຍນັ້ນແຫຼະ. ພວກຈີນເຫຼົ່ານີ້ເຂົ້າມາຫຼິ້ນການເມືອງ, ເຂົາກໍເລີຍຈຸຈອດກັນແບບດຽວກັບເມືອງໄທ. ເຂົາຈຸຈອດກັນ, ຈີນກັບຈີນມັນເວົ້າກັນ, ມັນເຂົ້າໃຈພາສາກັນ, ມັນເຂົ້າໃຈວັດທະນະທຳກັນ, ເຂົ້າໃຈເລື່ອງຜົນປະໂຫຍດຂອງເຂົາ, ເຂົ້າໃຈເລື່ອງການຄ້າການຂາຍກວ່າອາເມລິກາ ພີ່ນ້ອງ. ນີ້ ເຂົາຈະລວມຫົວກັນທຳລາຍອາເມລິກາວ່າຈະຍຶດ, ຈະຄ້າຂາຍກັບຈີນ, ຈະເຮັດກັບຈີນ, ແບບສີລັງການັ້ນແຫຼະ. ເປີດໃຫ້ເບິດ, ເປີດໃຫ້ຈີນນະ, ທ່າເຮືອກໍເປີດໃຫ້, ເສດຖະກິດກໍເປີດໃຫ້, ໃນທີ່ສຸດເປັນໜີ້ໄປບໍ່ໄດ້, ໄປບໍ່ລອດ. ແບບລາວທຸກວັນນີ້, ຈີນເອົາໄດ້ເບິດແລ້ວລາວນີ້. ຢາກໄດ້ຫຍັງກະເບິດ. ໄດ້ຂ່າວລ່າສຸດວ່າ ບັກຈ້າວເຫວີຍຂາຍຄິງໂຣມັນ. ຂ້າພະເຈົ້າບໍ່ແນ່ໃຈວ່າຈິງຫຼືບໍ່ ແຕ່ໄດ້ຂ່າວອອກມາ ນ້ອງຈັນທະວີ ໄດ້ຂ່າວອອກມາວ່າບັກຈ້າວເຫວີຍຂາຍຄິງໂຣມັນ ຈັກແມ່ນໃຜຊື້. ປາກົດວ່າມີຄົນຊື້ ແຕ່ຂ້າພະເຈົ້າບໍ່ທັນແນ່ໃຈວ່າແມ່ນຫຼືບໍ່ນະ. ນີ້ເຮົາເບິ່ງແລ້ວເດ້ ປະເທດລາວນະ ຖືກຄົນອື່ນມາຂາຍໄດ້ນະພີ່ນ້ອງ. ຟັງຄັກໆໄດ໋ ຂາຍໄດ໋. ເຂົາຂາຍແຜ່ນດິນລາວ. ຄົນລາວມືນຕາເມົາ ເມົາຢູ່ ບໍ່ໄດ້ເຮັດຫຍັງໄດ້. ຄົນລາວບໍ່ຮູ້ຈັກຊ້ຳ ເມົາແຕ່ຫຼິ້ນແຕ່ກິນ ເມົາແຕ່ຟຸມເຟືອຍ ເມົາແຕ່ອວດ. ບັກຕາຍພາກ ອັນຜີບ້ານະ ມັນກໍອວດວ່າ ປະເທດລາວ ໂອ້ຍ ຈະເລີນ ເຮືອນແຕ່ລະເຮືອນມີລົດຂີ່ວ່າຊັ້ນ. ຖະໜົນຫົນທາງກໍດີມັນວ່າ. ຈັກມັນມືນຕາເວົ້າ ຫຼືມັນຫຼັບຕາເວົ້າ. ບັກເພັດຂີ້ເຫຼົ້ານັ້ນແຫຼະ ຂ້າພະເຈົ້າເອງກໍເປັນນັກປະພັນໄດ໋ ນັກຂີດຂຽນນັກປະພັນໄດ໋ ເພິ່ນວ່າ. ນັກຂີດຂຽນນັກປະພັນ ປະຕູ ອວດອ້າງວ່າປະເທດລາວນີ້ເປັນປະເທດທີ່ຈະເລີນແລ້ວ ທຸກບ້ານທຸກເຮືອນມີລົດຂີ່ມັນວ່າ. ຂີ່ລົດອີຮ່າງເຂົານະ ລົດອີຮ່າງຮອນໄດເຂົານະ ມັນຂີ່ເດ້. ຫຼືວ່າໄປລັກລົດໂຕໂຍຕ້າເຂົາມາຈາກປະເທດໄທ. ບໍ່ຮູ້ ຍັງບໍ່ແນ່ໃຈວ່າປະເທດໄທຊື້ຫຼືບໍ່. ເລື່ອງຂອງມັນເປັນແບບນີ້ ຂ້າພະເຈົ້າຢ້ານແມ່ນຢູ່. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າປະເທດໄທນັ້ນຈະຕັ້ງກາສິໂນບໍ່ໄດ້. ຄັນຕັ້ງກາສິໂນບໍ່ໄດ້ ແຜນການກໍຕ້ອງແນໃສ່ວ່າຕັ້ງໄດ້ຢູ່ລາວແຫຼະ. ນີ້ ຄືຊິເປັນເຊັ່ນນັ້ນ ຄັນແມ່ນກໍໄດ້. ມັນອາດຈະເປັນໄປໄດ້ເດ້ພີ່ນ້ອງ. ຈີນຊື້ແອບັດຈາກຝຣັ່ງເສດໄປສາມລຳ, ເອົາລຳໜຶ່ງໄປມ້າງ ແລ້ວກັອບປີ້ຊິ້ນສ່ວນຕ່າງໆ ແລ້ວປະກອບຂຶ້ນເປັນຍົນໂຕເອງ. ນັ້ນແຫຼະ ໄປກັອບປີ້ຂອງເຂົາຫັ້ນນະ. ມັນຜິດທາງດ້ານການຄ້າ, ທາງດ້ານກົດໝາຍການລົງທຶນ, ຊັບສິນທາງປັນຍາ, ເຈົ້າກັອບປີ້ເຂົາບໍ່ໄດ້. ປະເທດຕ່າງໆຊື້ໄປຕ້ອງມີສັນຍາ, ເຈົ້າຈະໄປກັອບປີ້ບໍ່ໄດ້, ເຈົ້າຈະໄປເຮັດຂຶ້ນຄືເຂົາບໍ່ໄດ້. ອັນນີ້ມັນລະເມີດກັນເບິດ, ມັນລະເມີດເລື່ອງນີ້ນະ. ໄປລັກໄປຊື້ ໄປລຽນແບບເຂົາວ່າຊັ້ນໄປ. ໃນກົດໝາຍການຄ້າມັນຜິດ, ມັນເຮັດບໍ່ໄດ້. ເຮົາຈະໄປກັອບປີ້ຂອງເຂົາບໍ່ໄດ້ ຖ້າວ່າຄົນມັນມີຈັນຍາບັນ, ຖ້າຄົນມັນມີຫຼັກການ. ແຕ່ຈີນບໍ່ມີຫຼັກການ, ບໍ່ມີສາສະໜາ, ລັດທິອຸບາດ, ກໍຟັງຊື່ນີ້ກວ່າ. ມັນເປັນລັດທິອຸບາດ. ມັນຫາເລື່ອງໃສ່ແຕ່ຜູ້ອື່ນ, ຄົນອື່ນບໍ່ດີ, ດີແຕ່ມັນ. ລະບົບໂຈນອັນນີ້ນະ. ລາວແດງກໍເປັນເຊັ່ນນັ້ນ. ສິງກະໂປບໍ່ຊື້ຄິງໂຣມັນ ກໍຊິຄືຢູ່ ຄັນວ່າສິງກະໂປນັ້ນ ຊິຄືເນາະ. ແຕ່ກໍເບິ່ງເອົາຫັ້ນແຫຼະວ່າເປັນຫຍັງມັນຈັ່ງເປັນແບບນີ້? ເປັນຫຍັງລາວຈັ່ງຂາຍແຜ່ນດິນໂຕເອງ? ເປັນຫຍັງເຈົ້າບອກ? ເຈົ້າຊິໃຫ້ເຂົາຫຍັງ? ບັກຈ້າວເຫວີຍຢູ່ຍາກແຫຼະ, ຢູ່ຍາກໄປບໍ່ລອດ. ໃນລະບອບຄອມມິວນິດນີ້ມັນເຮັດຍາກເດ້, ມັນຢູ່ບໍ່ລອດ. ລະບອບຄອມມິວນິດກິນມັນຈົນຢູ່ບໍ່ໄດ້, ແມ້ແຕ່ບັກຈ້າວເຫວີຍກໍຢູ່ບໍ່ລອດ. ເພາະລະບອບຄອມມິວນິດກິນມັນ, ກິນທັງເຕີ້ຍ ກິນທັງລ່ອງ, ບັກສົມສະຫວາດນອນກິນທ້ອງເປ້ງ, ບັກງູເຫຼືອມມັນນັ້ນ, ບັກສົມສະຫວາດ ເລັ່ງສະຫວັດກັບພວກມັນ. ບັກທອງລຸນກໍອາໄສກິນນຳບັກສົມສະຫວາດ ເລັ່ງສະຫວັດນັ້ນແຫຼະ. ນີ້ ຂາຍຊາດກິນ, ພວກນີ້ມັນຂາຍຊາດຄັກໆ, ມັນຂາຍຊາດຄັກໆ. ນີ້ ອັນນີ້ເລື່ອງຈີນພີ່ນ້ອງ. ຈີນກັບຣັດເຊຍ ມັນເປັນຜີໂຕດຽວກັນ. ເອົາທະຫານມາຊ່ອຍເຂົາ, ເຂົາຈັບໄດ້ຫຼາຍທ່ານ ມັນກໍວ່າບໍ່ແມ່ນ, ມັນ ມັນປະຕິເສດ. ມັນປະຕິເສດ. ດັ່ງນັ້ນໂລກເຂົາຮູ້ຈັກເບິດແລ້ວ. ອາເມລິກາເຂົາກໍຮູ້. ແຕ່ເຂົາຊິເຮັດແນວໃດ? ເຂົາຊິຈັດການມັນແນວໃດ? ມັນເປັນຂັ້ນຕອນຕໍ່ໄປພີ່ນ້ອງ. ດີແລ້ວ ອີຕາທຳລາວຮູ້ຈັກວ່າ ອີຕາທຳລາວຮູ້ຈັກວ່າຈີນຈະມາຄອບງຳ ຈະມາຄອບຄຸມປານາມາ, ລາວໄປຍຶດເອົາກ່ອນ. ລາວໄປຕໍ່ຕ້ານ, ລາວໄປໄລ່ເຈັກອອກຈາກປານາມາ. ດີແລ້ວ, ງຽບໄປເລີຍດຽວນີ້. ຍັງມີອີກຫຼາຍບ່ອນທີ່ຈີນຈະແຊກແຊງເຂົ້າມາ. ປັດຈຸບັນນີ້ ຈີນພະຍາຍາມທີ່ສຸດທີ່ຈະແຊກແຊງເຂົ້າມາຢູໂຣບ. ແຕ່ວ່າຊິເຂົ້າໄດ້ບໍ່? ເພາະວ່າຄົນຢູໂຣບເຂົາກໍຮຽນຮູ້, ເຂົາເຂົ້າໃຈລະບອບຄອມມິວນິດຈີນເປັນແນວໃດ. ເຂົາເອົາບົດຮຽນຈາກປະເທດໃນແຖວເອເຊຍ ວ່າຈີນໄປບ່ອນໃດ ມີຄວາມວຸ່ນວາຍໄປບ່ອນນັ້ນ, ຫຼຸບທຶນໄປບ່ອນນັ້ນ, ເສຍປຽບໄປບ່ອນນັ້ນ. ໃນປັດຈຸບັນນີ້ ກືນບໍ່ເຂົ້າຄາຍບໍ່ອອກ. ໃນປະເທດໄທກໍກືນບໍ່ເຂົ້າຄາຍບໍ່ອອກໃນຕອນນີ້. ການລົງທຶນກັບຈີນເບື້ອງຕົ້ນກໍຄືວ່າໄປດີ, ນານໆໄປແລ້ວຊິໄປຂາຍໃສບາດນີ້? ອາເມລິກາຈັບໄດ້ໄລ່ທັນ. ດ້ານພະລັງແສງອາທິດ ຊິໄປຂາຍອາເມລິກາ ຂາຍໄດ້ແຕ່ໃນເອເຊຍ. ໃນເອເຊຍນີ້ ການຊື້ການຂາຍມັນກໍບໍ່ໄດ້ກວ້າງໃຫຍ່ປານໃດ, ເວັ້ນເສຍຈະແນໃສ່ອິນເດຍ. ດັ່ງນັ້ນມີບັນຫາພີ່ນ້ອງ, ມີບັນຫາ. ເພາະອາເມລິກາເຂົາຮູ້ຈັກວ່າຂອງຈີນ. ດັ່ງນັ້ນປະເທດໄທກໍຕ້ອງເຈີເສິກໜັກເລື່ອງນີ້, ຕຽມຊິໄປເຈລະຈາວ່າຊັ້ນ. ໃນວັນທີ 20 ປາຍນີ້ບໍ ຊິໄປເຈລະຈາ, ຊິໄປເຈລະຈາກັບທ່ານທຳ. ຈີນເຂົ້າໄປໃນເວເນຊູເອລາກໍສ້າງບັນຫານັ້ນແຫຼະ, ໄປສົ່ງເສີມລະບອບຜະເດັດການຄອມມິວນິດຢູ່ຫັ້ນອີກ. ນີ້ເລື່ອງຂອງມັນ. ແມ່ນເຈັກແກ້ວຂາຍປະເທດລາວ. En ce moment, les Tchèques, les Américains et les Ukrainiens, ils sont en train de réunion en Angleterre. ແມ່ນ ປະຊຸມຢູ່ຝຣັ່ງ ແລ້ວກໍໄປປະຊຸມຢູ່ອັງກິດ. ມາໂກ ໂຣບິໂອ ໄປປະຊຸມກັບຫົວໜ້າເຈລະຈາຂອງອາເມລິກາ ແມ່ນຫຍັງ ແຄລັອກບໍ ຫຼືແມ່ນຫຍັງກໍບໍ່ຮູ້ຊື່ ໄປຫາມາກຣົງ ໄປຢືນລຽນກັນໃສ່ລ້ອຢູ່ຖ້າມາກຣົງ. ນີ້ກໍເປັນຂັ້ນຕອນທີ່ວ່າ ໃນທີ່ສຸດຝຣັ່ງເສດມີເຫດຜົນ ອາເມລິກາຈຶ່ງຍອມ. ໄປເອງບໍ່ລອດ, ຖ້າທຳໄປເອງບໍ່ລອດກັບປູຕິນນີ້ນະ. ດັ່ງນັ້ນຕ້ອງໄປຫາຢູໂຣບ, ໄປຫາອັງກິດ ຈັ່ງຊິໄປລອດ. ອັງກິດ, ອາເມລິກາ, ເຢຍລະມັນຕ້ອງມີສ່ວນຮ່ວມໃນເລື່ອງນີ້, ຢູໂຣບຕ້ອງມີສ່ວນຮ່ວມ. ໃນທີ່ສຸດ ຂ້າພະເຈົ້າຄິດວ່າ ມັນຈະຕົກລົງກັນໄດ້. ອາເມລິກາຈະຮູ້ຈັກຄວາມຈິງວ່າ ຈີນມີສ່ວນໃນສົງຄາມອັນນັ້ນ. ຣັດເຊຍຕໍ່ລອງວ່າຢາກໄດ້ເງິນ, ຢາກໄດ້ເງິນ, ຂ້ອຍຊິຊື້ໂບອິງ. ເງິນທີ່ເຈົ້າຍຶດໄປນະ ຂ້ອຍຊິເອົາຊື້ໂບອິງ. ເຂົາລໍ້ອີຕາທຳເດ້. ແຕ່ວ່າໃນທີ່ສຸດແລ້ວ ຢູເຄຣນເຂົາບໍ່ຍອມ. ອີຕາທຳຈະມອບດິນແດນຂອງຢູເຄຣນໃຫ້ຝ່າຍຣັດເຊຍ, ກີດກັນໄວ້ ເຮັດແບບຄືກັນກັບປະເທດເກົາຫຼີເໜືອ, ເກົາຫຼີໃຕ້ ຫຼືວ່າປະເທດເຢຍລະມັນຕາເວັນຕົກ, ຕາເວັນອອກ, ກັ້ນແດນໄວ້ຫັ້ນ ໃຫ້ຣັດເຊຍຄອບຄອງຊົ່ວຄາວວ່າຊັ້ນ. ແຕ່ຢູເຄຣນຍັງສູ້ຢ່າງເອົາເປັນເອົາຕາຍຢູ່ໃນເວລານີ້. ຣັດເຊຍກໍໂຫມກະໜ່ຳສົ່ງທະຫານເຂົ້າມາ, ສົ່ງອາວຸດເຂົ້າມາ, ຍິງຊູມີຄືຂ້າພະເຈົ້າເວົ້ານັ້ນແຫຼະ. ໃນຕອນນີ້ຢູເຄຣນແກ້ແຄ້ນ, ຊັດເຂົ້າໄປດອນບັດ, ໂດເນັດ, ຊັດເຂົ້າໄປເຄີເຊິນ, ຊັດເຂົ້າໄປໄຄຣເມຍ, ຊັດເຂົ້າໄປແບນກຣອດ, ຊັດເຂົ້າໄປຄູດ, ທະຫານຣັດເຊຍຕາຍຫຼາຍທີ່ສຸດ.